ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີພໍ່ຍ່າແມ່ຍ່າທີ່ເຄົາລົບຮັກທຸກໝ່ອງທຸກບ່ອນເດີ ສະບາຍດີປ້າລຸງເບິດສູ່ຜູ້ສູ່ຄົນ ແລະກະສະບາຍດີ FC ທຸກໆທ່ານພີ່ນ້ອງ ບໍ່ວ່າຜູ້ຢູ່ໃກ້ ແລະຢູ່ໄກເດີ ມື້ນີ້ສາວລາວກະຊິໄປທາງພຸ້ນພີ່ນ້ອງ ສາວລາວຊິພາພີ່ນ້ອງໄປທາງບ້ານນາຄູເດີພີ່ນ້ອງເດີ ເພາະວ່າທາງບ້ານສະຂຶ້ນເຮົາເພິ່ນກະຊິມີການໄປມອບເຄື່ອງມອບຂອງຊ່ວຍເຫຼືອຄອບຄົວຂອງລຸງທອງຫັ້ນແຫຼະພີ່ນ້ອງ ເຊິ່ງເພິ່ນກະຖືກອຸທົກກະໄພຫັ້ນແຫຼະພີ່ນ້ອງ ເພິ່ນກະຖືກໄຟໄໝ້ເຮືອນວ່າຊັ້ນຊະ ຢູ່ທາງພຸ້ນ ທາງບ້ານນາຄູພຸ້ນພີ່ນ້ອງ ທາງບ້ານສະຂຶ້ນ ທາງການຈັດຕັ້ງເຮົາເພິ່ນກະມີການແຜ່ຜາຍຢາຍກວ້າງເຄື່ອງຂອງເຄື່ອງໃຊ້ຫັ້ນແຫຼະພີ່ນ້ອງ ແລ້ວກະມື້ນີ້ກະໄດ້ມື້ເພິ່ນຊິເອົາໄປມອບໃຫ້ຜູ້ທີ່ຖືກອຸທົກກະໄພຫັ້ນແຫຼະພີ່ນ້ອງ ຄືຄອບຄົວຂອງລຸງທອງ ແລະຕອນນີ້ເພິ່ນກະກຳລັງຊິພາກັນເດີນທາງອອກໄປພີ່ນ້ອງ ກຳລັງຊິອອກຈາກບ້ານສະຂຶ້ນເຮົາໄປສູ່ບ້ານນາຄູຫັ້ນແຫຼະພີ່ນ້ອງເອີຍ ໄປເບິ່ງໄປຊົມບັນຍາກາດນຳກັນເລີຍເນາະພີ່ນ້ອງເນາະ ໄປເບິ່ງເຮືອນເບິ່ງຊານເພິ່ນທີ່ວ່າຖືກໄຟໄໝ້ຫັ້ນແຫຼະພີ່ນ້ອງ ໄປພີ່ນ້ອງໄປນຳກັນເລີຍເນາະ ຕອນນີ້ກຳລັງຊິໄປ ນີ້ຕອນນີ້ກໍກຳລັງຊິອອກເດີນທາງເດີພີ່ນ້ອງ ນີ້ກໍມາກໜ້າຫຼາຍຕາສົມຄວນໄດ໋ນີ້ໄດ໋ ນີ້ກຳລັງຊິເດີນທາງໄປບ້ານນາຄູເດີພີ່ນ້ອງເດີ ນີ້ ທາງນີ້ກໍລົດແກ່ເຄື່ອງແກ່ຂອງກຳລັງຈັດຈ້ອນກັນຂຶ້ນພີ່ນ້ອງ ເບິດລະກັນ. ຕອນນີ້ກໍມາຮອດບ້ານນາຄູເປັນທີ່ຮຽບຮ້ອຍແລ້ວເດີພີ່ນ້ອງເດີ ຕອນນີ້ກໍກຳລັງມາຮອດມາເຖິງເຮືອນລຸງທອງແລ້ວພີ່ນ້ອງ ນີ້ຕອນນີ້ກໍມາຮອດນາຄູເປັນທີ່ຮຽບຮ້ອຍແລ້ວ. ບັດນີ້ສາວລາວຊິພາພີ່ນ້ອງຍ່າງເບິ່ງກ່ອນຈັກເລັກຈັກນ້ອຍພີ່ນ້ອງ ດຽວເພິ່ນກໍຊິມອບເຄື່ອງມອບຂອງ ເຮືອນເພິ່ນກະມີທຸລະກິດ ເພິ່ນເຮັດອັນນີ້ພີ່ນ້ອງ ເພິ່ນເຮັດໂລງສົບຂາຍ ບໍລິການເບິດເຂດສະຂຶ້ນ ຫຼາຍໆເຂດຫັ້ນແຫຼະພີ່ນ້ອງ ເພິ່ນກະເປັນຜູ້ບໍລິການໂລງສົບ ໄຟໄໝ້ເຮືອນເພິ່ນ. ເພິ່ນວ່າໂຈນປຸ້ນເທື່ອໜຶ່ງກໍບໍ່ທໍ່ ໂຈນປຸ້ນ 10 ເທື່ອກໍບໍ່ທໍ່ໄຟໄໝ້ເທື່ອໜຶ່ງ ເພິ່ນວ່າພີ່ນ້ອງ ໄໝ້ໝົດຄັກອີ່ຫຼີ. ແຕ່ວ່າໂລງສົບນີ້ກໍເພິ່ນຂົນອອກທັນ ເພິ່ນວ່າຊັ້ນ. ນີ້ ໄປເຫັນຄົນອື່ນເນາະ ໂຄສະນາມາເຕີມບໍ່ເຫັນ ໂອ້ຍ ອັນນີ້ກໍອັນເຈົ້າຂອງເຮືອນເພິ່ນພີ່ນ້ອງ ນີ້ລຸງທອງ ຖາມໝູ່ມາຊ່ວຍເຮົາຄືນ ບໍ່ນ້ຳຕາຕົກ ເອົາຕາໄປວ່າ ຈັກໂມງ ຈັກໂມງມັນໄໝ້ນະ? ໂອ້ ສາທຸ ສາທຸ ຫຼາຍຄົນເຂົາບໍ່ມີເງິນເຮົາຊ່ອຍເດ້. ນີ້ກໍພີ່ນ້ອງບ້ານສະຂຶ້ນເຮົາ ພີ່ນ້ອງ ເພິ່ນກໍມາມາກໜ້າຫຼາຍຕາໄດ້ ມາຊ່ອຍ ເອົາຂອງມາຊ່ອຍລາວລຸງທອງ. ມາ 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 ມາຢືນເປັນແຖວ ມານີ້ ຊ່ວຍເຮົາສາມເຮົາໄປເດີ ເດີຄູກ່ອນ ຢືນທາງຫຼັງ ເນາະ ພວກເຮົາກໍໄດ້ ສ້າງໂຄງການໂຕນີ້ຂຶ້ນມາໃນການຊ່ວຍເຫຼືອເຊິ່ງກັນແລະກັນ ບ້ານຕາເວັນໃຕ້ຂອງພວກເຮົາເນາະ ໄດ້ມາມອບເຄື່ອງຊ່ວຍເຫຼືອໃຫ້ແກ່ຫົວໜ້າທອງເນາະ ກໍມີສາດຢູ່ 15 ແຜ່ນເນາະ ແລ້ວກໍໝອນ 53 ໜ່ວຍເນາະ ຢູ່ໃນຫັ້ນກໍມີຜ້າຫົ່ມເນາະ ເຈັດຜືນ ສິ້ນໜຶ່ງຜືນ ຜ້າເຊັດໜ້າໜຶ່ງຜືນ ແລ້ວກໍເຂົ້າສານນີ້ສາມສອບເນາະ ແລ້ວກໍເປັນເງິນຈຳນວນໜຶ່ງເນາະ. ມື້ນີ້ທາງອົງການຈັດຕັ້ງພວກເຮົາໝົດທຸກຄົນໄດ້ມາມອບໃຫ້ທາງຫົວໜ້າທອງ ໃນການຊ່ວຍເຫຼືອ ໄປທາງນັ້ນເດ້ ໃນການຊ່ວຍເຫຼືອຄັ້ງນີ້ ແຕ່ວ່າບໍ່ຫຼາຍບໍ່ໜ້ອຍເນາະ ແຕ່ເປັນນ້ຳໃຈເລັກໆນ້ອຍໆທີ່ຊ່ວຍເຫຼືອເຊິ່ງກັນແລະກັນເດີ. ເອົາ ມີຫຍັງກະຢູ່ດີມີແຮງແຕ່ນີ້ຕໍ່ໄປ ໝົດພິດໝົດໄພເນາະ ໝົດພິດໝົດໄພແລ້ວ ມີແຕ່ເຮັງແຕ່ລວຍເດີມື້ນີ້. ເອົາ ຢູ່ດີມີແຮງ ເອົາ ນີ້ລະ ອັນນີ້ກະທາງອັນ ບໍ່ເປັນຫຍັງດອກ ພວກເຮົາບໍ່ໄດ້ຖິ້ມໄດ້ປະ. ມືສາທຸ ສາທຸ ເຕັມໄວ້ ຢູ່ດີມີແຮງ ໃຊ່ ເບິດຢູ່ດີມີແຮງ. ອ້າວ ເອົາ ເຊີນ. ອ້າວ ບັດນີ້ກໍມາຕໍ່ໃສ່ອັນນີ້ພີ່ນ້ອງ ທາງບ້ານສະຂຶນໃຕ້ເຮົາ ເພິ່ນກໍມີການເອົາເຄື່ອງເອົາຂອງມາມອບໃຫ້ທາງເຮືອນລຸງທອງແຫຼະພີ່ນ້ອງ ທີ່ລາວຖືກອຸທົກກະໄພຫັ້ນແຫຼະ ຖືກໄຟໄໝ້ເຮືອນຫັ້ນແຫຼະພີ່ນ້ອງ. ນີ້ເດ້ກໍມີມາກໜ້າຫຼາຍຕາເດ້ທີ່ມາໃນມື້ນີ້ພີ່ນ້ອງ ທາງເຈົ້າຂອງເຮືອນເພິ່ນກໍດີອົກດີໃຈຫຼາຍຫັ້ນແຫຼະພີ່ນ້ອງ ຊາບຊຶ້ງໃນນ້ຳໃຈຫັ້ນແຫຼະວ່າຊັ້ນຊະ ລາວກໍຈົນເວົ້າບໍ່ອອກພີ່ນ້ອງເອີຍ ຈົນນ້ຳຕາຕົກ. ແຕ່ລະເທື່ອລາວກໍເຄີຍແຕ່ໄປຊ່ອຍໝູ່ວ່າຊັ້ນ ບັດນີ້ໝູ່ມາຊ່ອຍລາວແລ້ວ ລາວກໍຊຶ້ງໃນນ້ຳໃຈຫັ້ນແຫຼະພີ່ນ້ອງ ເວົ້າບໍ່ໄດ້ ລາວກໍດີຈົນນ້ຳຕາອອກ. ນີ້ເດີພີ່ນ້ອງ ບັດນີ້ສາວລາວຊິພາພີ່ນ້ອງເບິ່ງອ້ອມແອ້ມບໍລິເວນເຮືອນຂອງລຸງທອງແຫຼະພີ່ນ້ອງ ທີ່ວ່າຖືກໄຟໄໝ້ແຫຼະ. ຕອນນີ້ກະຕົວເຮືອນໃຫຍ່ແລ້ວຫາໄໝ້ເດີພີ່ນ້ອງເດີ. ຕົວເຮືອນໃຫຍ່ແລ້ວຫາໄໝ້ໝົດພີ່ນ້ອງ ເພາະວ່າທາງເທິງເປັນໄມ້ເດ້ ທາງລຸ່ມເປັນປູນ. ບັດນີ້ບໍລິເວນຂ້າງໆ ທີ່ວ່າເປັນໂຄງເຫຼັກ ເປັນສັງກະສີນີ້ ເປັນລູຊິງນີ້ຍັງພີ່ນ້ອງເອີຍ ໄໝ້ແຕ່ຕົວເຮືອນໃຫຍ່ທີ່ວ່າເປັນອັນໂຄງໄມ້ຫັ້ນແຫຼະພີ່ນ້ອງນີ້. ລາວກໍມີທຸລະກິດ ລາວກໍສົ່ງໂລງສົບ ແລ້ວກໍສ້ອມແປງລົດນຳພີ່ນ້ອງ ສ້ອມແປງລົດ ສ້ອມແປງອັນນີ້ນີ້ແຫຼະພີ່ນ້ອງ. ແຕ່ວ່າອັນເຮືອນໃຫຍ່ລາວນີ້ຖືກໄຟໄໝ້ໄປແລ້ວ ໄໝ້ໝົດເລີຍ ເຫຼືອແຕ່ອ້ອມແອ້ມທາງຂ້າງທີ່ວ່າລາວເກາະເງາະແງະອອກຫັ້ນນະພີ່ນ້ອງ. ທີ່ເຫຼືອທາງເທິງນີ້ ທີ່ເຫຼືອທາງເທິງນີ້ ເພາະວ່າເປັນໂຄງເຫຼັກພີ່ນ້ອງ ເຫຼືອກໍຍຸບໝົດຫັ້ນແຫຼະພີ່ນ້ອງ ເພາະວ່າໄຟໄໝ້ແຮງຫັ້ນນະ ກໍຍຸບກໍອ່ອນ ເພພັງໝົດ ເສຍຫາຍຄືວ່າຫັ້ນແຫຼະນີ້. ແລ້ວກໍໃສ່ນອນໝ່ອງນີ້ພີ່ນ້ອງ ທີ່ວ່າໝ່ອງທີ່ມັນຍັງເຫຼືອນີ້ພີ່ນ້ອງເອີຍນີ້. ໄໝ້ໝົດເລີຍ ໄໝ້ໝົດເລີຍ. ເບິ່ງ ສາວລາວຊິພາຖ່າຍເບິ່ງບໍລິເວນອ້ອມແອ້ມທາງຫຼັງ ທາງຫຼັງນີ້ກໍໝົດ ເພາະວ່າມັນເປັນຊຸມດຽວກັນຫັ້ນນະພີ່ນ້ອງ. ໝົດເລີຍ ໄມ້ຕອກຂອກຕາລາວທີ່ວ່າລາວຊື້ເຂົ້າມາຫັ້ນນະ ເພາະວ່າລາວເຮັດໂລງສົບຂາຍທຸລະກິດເຮືອນລາວຫັ້ນນະ ລາວເຮັດໂລງສົບ ແລ້ວກໍສ້ອມແປງນຳ ແຕ່ກໍຖືກໄຟໄໝ້ໝົດແລ້ວ ພີ່ນ້ອງ ກໍບໍ່ເຫຼືອຫຍັງໄດ໋ນີ້ໄດ໋ ນີ້. ນີ້ທາງຫຼັງ ອັນນີ້ທາງຫຼັງ ທາງຫຼັງ ອັນນີ້ແປ້ນໂປ່ງທີ່ລາວຊື້ມາຫັ້ນແຫຼະພີ່ນ້ອງ ລາວຊິມາເຮັດໂລງສົບ ມາເຮັດອັນນີ້ຫັ້ນລະ ແຕ່ວ່າໄຟໄໝ້ຂອງລາວເບິດ ໝຸ່ນມິນໝົດເລີຍນີ້ ໃຊ້ການບໍ່ໄດ້ເລີຍ ກໍເສຍຫາຍຫຼາຍຫັ້ນແຫຼະພີ່ນ້ອງ. ເສຍຫາຍຢ່າງໜັກໜ່ວງແຫຼະ ຄືເພິ່ນເວົ້າແຫຼະ ເພິ່ນວ່າໂຈນປຸ້ນ 10 ເທື່ອກໍບໍ່ທໍ່ໄຟໄໝ້ເຮືອນເທື່ອໜຶ່ງ ເພິ່ນວ່າຊັ້ນ ໃຫ້ໄໝ້ໝົດເລີຍ. ອັນນີ້ກໍເຈົ້າຂອງເຮືອນເພິ່ນພີ່ນ້ອງນີ້ ເຈົ້າຂອງເຮືອນເພິ່ນພາພີ່ພານ້ອງເລາະເບິ່ງນີ້. ນີ້ ທາງນີ້ກໍຊິແມ່ນ ຄືຊິແມ່ນເຮືອນຄົວຂອງລາວແຫຼະພີ່ນ້ອງ ແຕກໝຸ່ນມິນໝົດນີ້. ນີ້ກໍເຮືອນລຸງທອງ ບ້ານນາຄູ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງ. ນີ້ລາວກໍຖືກໄຟໄໝ້ຫັ້ນແຫຼະ ເບິ່ງແປ້ນລາວ ແປ້ນທີ່ລາວຊື້ມາ ລາວຊິເຮັດໂລງສົບ ໄໝ້ໝົດພີ່ນ້ອງ. ນີ້ເຮັດໃສ່ຄົນຕາຍຫັ້ນແຫຼະ. ໄໝ້ໝົດເລີຍພີ່ນ້ອງ ນີ້ເປັນຕາດູຕົນລາວ. ແຕ່ວ່າໂລງສົບນີ້ກໍສ່ວນໜຶ່ງກໍລາວເອົາອອກທັນຫັ້ນນະ ທີ່ທັນນີ້ບໍ່ແມ່ນຫຍັງໃດ ທີ່ວ່າທັນນີ້ຄືທາງນອກນີ້ບໍ່ມີເຄື່ອງໄມ້ຢູ່ທາງເທິງ ລາວເຮັດເປັນເງີບອອກມາຫັ້ນນະ ນີ້ເຮັດເປັນເງີບເປັນເພີງອອກມາ. ຄັນແມ່ນວ່າຢູ່ກ້ອງທຸນບ້ານ ຕະລ່າງບ້ານນີ້ກໍຊິບໍ່ເຫຼືອຄືວ່າຫັ້ນແຫຼະພີ່ນ້ອງ. ນີ້ ໂລງສົບນີ້ລາວໄວ້ຢູ່ບ່ອນທີ່ລາວມຸງເກາະອອກມາ ມັນເປັນໂຄງເຫຼັກກໍເລີຍເຫຼືອ ແຕ່ວ່າສ່ວນຕົວບ້ານລາວຫັ້ນ ໄຟໄໝ້ໝົດເລີຍພີ່ນ້ອງ. ເຄື່ອງເທິງມີແຕ່ເຄື່ອງໄມ້ ເຄື່ອງເທິງມີແຕ່ເຄື່ອງໄມ້ ເບິ່ງໄໝ້ໝົດເລີຍ ຖ້ວຍຈານຂອງໃຊ້. ຖ້ວຍຈານຂອງໃຊ້ຫຍັງກໍບໍ່ເຫຼືອເລີຍພີ່ນ້ອງ ນີ້ ເຫຼືອແຕ່ໂລງສົບ ນີ້ກໍດຳໝົດເລີຍ. ອັນນີ້ກໍທາງດ້ານຂ້າງເດີທຸກຄົນ ສາວລາວຊິໃຫ້ພີ່ນ້ອງເບິ່ງໝົດສູ່ຂ້າງເລີຍ ດ້ານຂ້າງ ດ້ານຂ້າງກໍໄຟໄໝ້ໝົດເລີຍ ຍຸບໝົດເລີຍນີ້ ເສຍຫາຍຫຼາຍພີ່ນ້ອງ ນີ້. ຢູ່ໃສກະ ເຮົາຢູ່ ໂອ້ຍ ດຽວບໍ່ມີມາຢືນເດີ ຖາມຄົນ ນີ້ກໍບັນດາຊາວບ້ານສະຂຶ້ນເຮົາພີ່ນ້ອງ ພ້ອມດ້ວຍການຈັດຕັ້ງ ແລະ ເພິ່ນກໍມາໃຫ້ກຳລັງອົກກຳລັງໃຈແກ່ລຸງທອງ ແລະ ພີ່ນ້ອງຄອບຄົວຂອງເພິ່ນທີ່ວ່າຖືກປະສົບໄຟໄໝ້ ແລະ ພີ່ນ້ອງ. ນີ້ ບັດນີ້ສາວລາວຊິໃຫ້ພີ່ນ້ອງມາເບິ່ງທາງດ້ານໜ້າເດີພີ່ນ້ອງ ທາງດ້ານໜ້າ. ທາງດ້ານໜ້າ ບັນຍາກາດດ້ານໜ້າພີ່ນ້ອງ ອັນນີ້ກໍຊິເປັນພີ່ນ້ອງຊາວບ້ານສະຂຶ້ນໃຕ້ເຮົາຫັ້ນແຫຼະພີ່ນ້ອງ ທີ່ວ່າເດີນທາງມາໃຫ້ກຳລັງໃຈລາວຫັ້ນແຫຼະ ແລ້ວກໍພ້ອມກັບເຄື່ອງຂອງທີ່ມາມອບໃຫ້ລາວພີ່ນ້ອງ ຊ່ອຍເຫຼືອເຊິ່ງກັນແລະກັນວ່າຊັ້ນຊະພີ່ນ້ອງ ເພາະວ່າລາວກໍມີຄຸນງາມຄວາມດີຕໍ່ບ້ານຊ່ອງເຮົາຫຼາຍຫັ້ນນະພີ່ນ້ອງ ເພາະທາງເຮືອນເພິ່ນນີ້ກໍມີການບໍລິການໂລງສົບ ແລ້ວກໍມີການສ້ອມແປງ ນີ້ ກໍມາມາກໜ້າຫຼາຍຕາພໍສົມຄວນເດີພີ່ນ້ອງເດີ ນີ້ເດີ ນີ້ຊ່ວຍເຫຼືອເຊິ່ງກັນແລະກັນພີ່ນ້ອງ ບໍ່ປະຖິ້ມກັນໃນເວລາທີ່ວ່າຖືກປະສົບໄພຫັ້ນນະພີ່ນ້ອງ ສູນເສຍຢ່າງຍິ່ງໃຫຍ່ເລີຍໃນຊີວິດ ລາວວ່າຊີ້ແຫຼະ ນີ້. ມັນຢູ່ຫັ້ນນະ ຕາຍແລ້ວ ຊິເອົາໄປຢູ່ນຳ ກໍໄດ້ຝັນເຫັນມັນ ມັນເປັນເຈົ້າຂອງເຮືອນ ມັນຝັນເຫັນມັນວ່າຊິ ອ້າວ ດຽວ ອັນນີ້ໄປຊົນ ຂີ່ລົດໄປໄຫນມາ ລົດບັສ ລົດບັສ ລົດໄປປະການເພິ່ນ. ທາງແຍກນາຄູພີ່ນ້ອງ ສີ່ແຍກນີ້ແຫຼະ ສີ່ແຍກນາຄູ ຊິໄປຫຼັກ 35 ແລ້ວກໍເມືອບ້ານສະຂຶ້ນເຮົາພຸ້ນແຫຼະພີ່ນ້ອງ ນີ້ ເມືອງຈຳພອນ ແຂວງສະຫວັນນະເຂດ. ເອົາລະພີ່ນ້ອງ ບັດນີ້ສາວລາວກໍຊິໄດ້ພາພີ່ນ້ອງຈົບຄລິບໄວ້ພຽງເທົ່ານີ້ເດີພີ່ນ້ອງເດີ. ນີ້ ທຸກສິ່ງທຸກຢ່າງກໍຈົບໄປເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ລ່ຳລາພາຈາກກັນ. ບັດນີ້ສາວລາວກໍຊິຂໍໂຕຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ໃຈຫຼາຍໆ. ຂ້າງໜ້າ ຂ້າງໜ້າຄືກັນລົງ ໄປຊື້ຫຍັງ? ໃຫ້ລາວໄປເດີ ໄປຫານ້ອຍ ໄປຫາລາວໄປແດ່ ເຖົ້າແລ້ວ. ດີໃຈເດີ ໄປກໍຊິຢູ່ ໄດ້ນ້ອງມາຫາ ອັນນີ້ແຫຼະກຳລັງໃຈ ອັນນີ້ແຫຼະເງິນຄຳນະ. ລວຍລະລວຍ ມີຂອງມີເປັນແລ້ວບາດນີ້ ຕໍ່ໄປມີແຕ່ລວຍກັບລວຍ. ຂອບໃຈຫຼາຍໆ ຂອບໃຈຫຼາຍໆ.